ບາຍແກ້ມຕອນປີໃໝ່ ນີ້ ປະສົບການຕົງ. ເຮົາບາຍແກ້ມ ເຮົາທາແປ້ງ ມັນເປັນປະເພນີເດ້ ກໍບໍ່ຕິເດ້ ແຕ່ວ່າມັນຢາກເກີນປະເພນີນະ ກູຢາກໄດ້ແລ້ວນະ ແບບກູຢາກເຮັດນະ ແບບບໍ່ໄດ້ມີແບບວ່າໃນຫົວວ່າ ເຂົາບາຍເດີ ຈັ່ງຊີ້ ມັນຊິເປັນຫຍັງ ບໍ່ມີໃຜເວົ້າ ບໍ່ມີໃຜວ່າດອກ ຄັນວ່າເຂົາຂີ່ລົດເຂົາໄປຈອດໃຫ້ ແມ່ນບໍ່ລະ? ຄັນຫຼິ້ນຕາມປະເພນີກະສ່ຳສົມມາພາຄວນ ກະເຮົາຕ້ອງໄດ້ຮັບອະນຸຍາດກ່ອນເນາະ. ສົມມຸດວ່າໄປແລ້ວຢາກສວຍໂອກາດ ຢາກບາຍເກີນກວ່າຫັ້ນນັ້ນນີ້ ໂອ້ ມັນບໍ່ໄດ້ເດ້. ຕໍ່ໃຫ້ຜູ້ຍິງເຂົາເຈົ້າບໍ່ເວົ້າ ກະເຮົາໃນນາມຜູ້ຊາຍນີ້ ເອົາສ່ຳພໍງາມຊະ. ສົມມຸດວ່າຂໍອະນຸຍາດເດີ ຄົນເຂົາເຈົ້າປະຕິເສດ ກະຖືວ່າແລ້ວໄປ ກະ ແມ່ນ ເຮົາຫົດນ້ຳຫົດຫຍັງທຳມະດາ. ບໍ່ຕິດອກ ບໍ່ແປກອີກທີ່ວ່າ ເຫັນຜູ້ສາວມາກະແຮ່ງຢາກ ຜູ້ສາວງາມນະ ກະຢາກລັດຫຍັງຫັ້ນນະ. ປີກາຍເນາະ ຫຼິ້ນຢູ່ເຊີງໜ້າກູຫັ້ນແຫຼະ ຜູ້ສາວໃຫ້ຫຍອກຫັ້ນແຫຼະ ຂີ່ມາແມ່ ເຂົາຈົນຊິໄປລະ ເຂົາໃຫ້ຫົດຫຍັງ ຈັບແກ້ມຫຍັງລະ ບໍ່ໄດ້ ບໍ່ໄດ້ ໄປ ໄປ ເຂົາຂີ່ລົດໄປດຶງເຂົາລົງມາ ຕົກລົດນີ້ນະ ແຮງນະ ແຕ່ວ່າ ໂອ້ ບໍ່ໄຫວ ບໍ່ໄຫວ. ບາງທີຄົນຫຼິ້ນແບບແຄມທາງ ກໍຢາກໃຫ້ຄົນຂີ່ກາຍເຂົ້າໃຈເພິ່ນຝ່າຍດຽວໂພດ ເຈົ້າກໍຕ້ອງເຂົ້າໃຈຄົນຂີ່ກາຍນຳໄດ໋ ວ່າເຂົາອອກມາໃນເຈດຕະນາໃດ. ຂະໜາດເວົ້າບຸກຄົນທີສາມຍັງສ່ຳນີ້ນະ ສົມມຸດວ່າເປັນຊູ້ເປັນແຟນຫັ້ນນະ ໂອ້ໂຫ ໃຜກໍຫວງຂອງໃຜເນາະ. ຄັນສ່ຳພໍດີງາມກໍບໍ່ເປັນບັນຫາດອກ ເພາະວ່າເຮົາກໍເດີນທາງໃນເສັ້ນນັ້ນ ກໍຫຼິ້ນຕາມເທດສະການເນາະ ເພື່ອບໍ່ຢາກໃຫ້ມັນເສຍບັນຍາກາດ. ແຕ່ວ່າເຖິງຂັ້ນວ່າ ອັນຈັບແກ້ມບໍ່ພໍ ຢາກຫອມອີກນີ້ ໂອ້ ໂຕນີ້ຮັບບໍ່ໄດ້ຄືກັນ. ມີປືນກໍຢາກຍິງຫັ້ນແຫຼະ. ເວົ້າໃນຄວາມຮູ້ສຶກໃນຕອນນັ້ນເນາະ ມັນຄຸມບໍ່ຢູ່ວ່າ ຈາກເລື່ອງສ່ຳນີ້ຫັ້ນ ກ້າວໄປສູ່ການ ເອີ້ນວ່າຜິດຂ້ອງຕ້ອງຖຽງກັນ ຈົນເຖິງຂັ້ນລົງໄມ້ລົງມືໄດ໋. ວ່າຍາກຊະເນາະ ແກ້ວໃນມືນີ້ກໍໂທ້ ມັນບໍ່ໝໍ້ເນາະ ຄົນກິນຢູ່ແລ້ວມັນກໍຈະຫາຊອກຈັບຈີບໃສ່ກັນ ເລື່ອງຈັ່ງຊີ້ທຸກປີມັນມີຫັ້ນນະເນາະ. ສະນັ້ນກະຫຼິ້ນກັນກະເອົາແຄ່ພໍປະມານກໍພໍເນາະ ກະເບິ່ງເພິ່ນເບິ່ງໂຕຫັ້ນແຫຼະ. ປີໃໝ່ມັນກໍເປັນປະເພນີທີ່ເຮົາຕ້ອງຫຼິ້ນມັນມ່ວນໆ ຢ່າເອົາປະເພນີເປັນຂໍ້ອ້າງໃນການສ້າງຄວາມເດືອດຮ້ອນໃຫ້ຄົນອື່ນຊະ. ຂໍຊະ.